ຮະ? ເກັບ ໃຊ່ໝາກເລື່ອຍ. ເຈົ້າບໍ່ຈັກໝາກເລື່ອຍບໍ່? ເອີ້ນແນວໃດ? ອາດຊິຮູ້ຢູ່ ມາພີ້ ອ້າຍເຫັນຢູ່ ນີ້. ບ້ານເຈົ້າເອີ້ນຫຍັງ? ສະບົວຕອດ. ຮະ? ສະບົວຕອດ. ສະບົວຕອດ. ໝາກເລື່ອຍບ້ານອ້າຍເອີ້ນນະ. ເຄີຍກິນຢູ່ບໍ່ນີ້? ເຄີຍ. ເຄີຍຢູ່. ໂດຍ. ສະບົວຕອດ. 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 ຊິແມ່ນໝາກເລື່ອຍແຫຼະນະ ພີ່ນ້ອງເອີຍ ເບິ່ງນີ້ ຄືຊິແມ່ນຊ່ວງນີ້ແຫຼະ ບຸນອອກພັນສາໄດ້ເກັບໝາກເລື່ອຍເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ ນຳສະເໜີໂດຍບ່າວຕູນຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມມື້ນີ້ເນາະ ກະບ່າວຕູນກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີເນາະ ທີ່ລົງຄລິບຊ້າແດ່ໜ້ອຍໜຶ່ງເນາະ. ກະຂະນະນີ້ກະເປັນເວລານີ້ກະບ່າຍໂມງປາຍແລ້ວພີ່ນ້ອງເອີຍ ບ່າຍໂມງປາຍ ບ່າຍໂມງເຄິ່ງແລ້ວລະເນາະ ກະຊິເປັນຊ່ວງຊ່ວຍໆຂອງອີກມື້ໜຶ່ງພີ່ນ້ອງເອີຍເນາະ. ກະວ່າຊ່ວຍກະບໍ່ຊ່ວຍແລ້ວ ຊິຄ່ຳແລ້ວ. ກະພໍດີທາງບ່າວຕູນກະໄດ້ແວະເຂົ້າມາຫາທາງນ້ອງເພິ່ນອີກຮອບໜຶ່ງເນາະ ກະພໍດີເປັນທາງຜ່ານ ພໍດີທາງບ່າວຕູນວ່າຊິເຂົ້າໄປຫາທາງຄອບຄົວຂອງພໍ່ຕູ້ປືນແກັບ ແຕ່ກະແວະເຂົ້າມາຫາທາງນ້ອງຫົວເພິ່ນກ່ອນເນາະ. ບ່າວຕູນກະບໍ່ໄດ້ເຂົ້າໄປຢ້ຽມຢາມເພິ່ນດົນແຫຼະ ທາງພໍ່ຕູ້ປືນແກັບກະບໍ່ຮູ້ວ່າຊິເປັນຈັ່ງໃດແຫຼະ. ກະເຫັນຊ່ວງນັ້ນຄືຈັ່ງວ່າເມຍອັນໄປມີຜົວໃໝ່ບໍ່ ຫຼືວ່າຈັ່ງໃດ ໄດ້ກັບມາຢູ່ນຳກັນແລ້ວບໍ່ເນາະ. ບ່າວຕູນຊ່ວງນັ້ນກະບໍ່ໄດ້ຂຶ້ນມາຫັ້ນນະພີ່ນ້ອງ. ເອົາ ດຽວມີເວລາ ດຽວທາງບ່າວຕູນຊິໄປຖ່າຍທຳເນາະ ຫຼືວ່າຖາມຂ່າວທາງພໍ່ຕູ້ປືນແກັບ ໃຫ້ພໍ່ແມ່ພີ່ນ້ອງ FC ໄດ້ຮູ້ນຳກັນເນາະ. ແຕ່ວ່າກ່ອນອື່ນແວະເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ເອົາ ກະພໍດີລະ ທາງບ່າວຕູນກະມາມື້ນີ້ກະເວົ້າດ້ວຍຄວາມທີ່ຈັກຊິວ່າຈັ່ງໃດເນາະພີ່ນ້ອງ. ນ້ອງເພິ່ນກະມີນ້ຳໃຈ ໄປຍາມໃດກະຫາເຂົ້າຫານ້ຳຕ້ອນ ຫາເຂົ້າຫານ້ຳສູ່ກິນຫັ້ນນະພີ່ນ້ອງ. ທາງບ່າວຕູນກະເກງໃຈທາງນ້ອງເພິ່ນຢູ່ເນາະ ແລ້ວກະບໍ່ກິນກະບໍ່ໄດ້ອີກຫັ້ນນະພີ່ນ້ອງ ນ້ຳໃຈຂອງນ້ອງເພິ່ນ. ເອົາ ກະມີແຕ່ວ່າມື້ນີ້ທາງບ່າວຕູນກະຊິ ເຖິງແມ້ວ່າບໍ່ແມ່ນເຂົ້າ ແຕ່ທາງບ່າວຕູນກະເອົາເປັນກັບເດີ ມື້ນີ້ມາຕ້ອນເດີພີ່ນ້ອງເດີເນາະ. ຊື້ລາບຊີ້ນແຊບໆແລ້ວມາສູ່ເພິ່ນກິນເນາະ ກະນ້ຳໃຈຊຶ່ງກັນແລະກັນວ່າຊັ້ນຊະ. ເອົາ ທາງບ່າວຕູນກະດີອົກດີໃຈເນາະ ທີ່ໄດ້ເຂົ້າມາ ແລ້ວກະທາງນ້ອງເພິ່ນກະແບບມີນ້ຳຈິດນ້ຳໃຈຕໍ່ທາງບ່າວຕູນ ແລະ ທີມງານຫັ້ນນະພີ່ນ້ອງເນາະ. ກະບໍ່ວ່າແຕ່ຕອນໃດຍາມໃດກະຄືກັນພີ່ນ້ອງເອີຍ. ຈັກວ່າອັນຜັດເຂົ້າຢູ່ບໍ່ ຫຼືວ່າຈະຈວດຈວດຢູ່. ໄປ ດຽວໄປເບິ່ງໄປຊົມນຳກັນເນາະ. ກະຊິດຳໆແດ່ໜ້ອຍໜຶ່ງມື້ນີ້ກະໄດ້ເນາະພີ່ນ້ອງ. ໄປ ເຮັດ ແປ້ກິນເຂົ້າ ແປ້ກິນເຂົ້າ. ເອົ້າ ແປ້ຈັ່ງໃດມາກິນຮອດໝາກເຂົ້າບາດນີ້ເຮີ້ຍ. ບໍ່ ແບ້ໃຜຄືຊິວ່າກິນເຂົ້າຄັກແທ້? ຮະ ແບ້ຄົນ. ເອີ ກະເຂົ້າໃຈຢູ່ ແບ້ຄົນກະໄດ້ເນາະ. ເຫັນວ່າກະ ມັນຍັງບໍ່ແຫ້ງບໍ່ນ້ອງ? ຍັງຢູ່. ເອີ ໃສ ບໍ່ໄດ້ອັນປີ້ນອີກຮອບບໍ່? ຮະ ບໍ່ໄດ້ປີ້ນອີກຮອບບໍ່? ເຮົາເຮັດໄດ້ແບບເວລາປີ້ນນະ ສະເອົາຊີ້ບໍ່? ເອີ ໂອ້ ແບ້ມັນກະຍັງກິນເຂົ້າເທື່ອເນາະ ແຫ້ງຄັກບໍ່ຄັກກະຍັງອັນນັ້ນຢູ່. ຄອດກຸ້ມໆ ແຫ້ງຊ່ຳນີ້ແລ້ວກະຍັງບໍ່ໄດ້ບໍ່ເນາະ? ຍັງຢູ່. ຕ້ອງໃຫ້ແຫ້ງກວ່ານີ້ອີກບໍ່? ເອີ ອັນຂາຍເຂົ້ານະພີ່ນ້ອງເອີຍ ຄວັນກຸບ ແມ່ນ. ຮະ? ຕາກແຕ່ເຊົ້າພຸ້ນບໍ່ເນາະ? ແມ່ນ. ອັນນີ້ກະສອບໜຶ່ງບໍ່ນີ້? ຮະ? ບໍ່ຮອດ. ປະມານຈັກເທົ່າໃດຊະ ເຄິ່ງສອບບໍ່? ແມ່ນ. ໂອ້ ສະບາຍດີ ສະບາຍດີລະ ສະບາຍດີ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ພັກຜ່ອນ ພັກຜ່ອນ. ມາມື້ນີ້ຄືຈັ່ງວ່າມີອູ່ຄັກແທ້ບາດນີ້ເຮີ້ຍ. ມັນກໍຊິເປັນຕາຫຼັບຕານອນເຢັນຄັກແລ້ວແນວນີ້ເນາະ. ໄປໃສເດ້ບາດນີ້? ສົງໄສເອົາມາແຂນໄມ້ນະ ເປນີ້ເນາະ ເຮີ້ຍເນາະ. ຮະ? ໄມ້ເທົ່າ ໄມ້ບໍ່? ຄັກໆໆໆ ມັນກໍຈະໄດ້ນອນເຝົ້າແຕ່ເຂົ້າຢູ່ນີ້ແຫຼະນີ້ເນາະ. ເອົາລະ ນີ້ໄປລະ. ໃສທາງແມ່ເຈົ້າໄປໃສມື້ນີ້? ຢູ່ເຮືອນ ຢູ່ເຮືອນ. ໂດຍ. ລາວບໍ່ໄດ້ໄປທາງໃດບໍ່? ໄປຫາແຕ່ມາເອົາຟືນ. ຫາຟືນ? ໂດຍ. ຟືນຢູ່ໃສນະ? ຢູ່ສວນ ໄປເອົາຢູ່ສວນ. ໄປເອົາຢູ່ສວນ. ຢູ່ສວນຢູ່ໄຮ່ພຸ້ນບໍ່? ຂ້າມເຊໄປບໍ່? ບໍ່ ທາງນີ້. ອໍ ອອກໄປທາງນີ້. ໂດຍ. ທາງເຂົ້າມານີ້ເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ໜໍ່ໄມ້ມື້ວານນີ້ບໍ່? ໂດຍ. ໜໍ່ໄມ້ທີ່ອັນຫາໄວ້ຕ້ອນບໍ່ໄດ້ຫັ້ນບໍ່? ໂດຍ. ກໍເລີຍກິນເຂົ້າກັບໜໍ່ໄມ້ມື້ນີ້ເນາະ. ໂດຍ. ຫຼາຍເຕີບເລີຍນະເນາະ. ໃຫ້ພີ່ນ້ອງນະ ແຈກຈ່າຍນຳແດ່. ໂດຍ. ຢາຍໄປນຳໝູ່ນີ້ແດ່ເນາະ. ໂດຍ. ເຮືອນພີ່ນ້ອງບໍ່ຫຼັງນີ້ກະ? ແມ່ນ. ບໍ່? ພີ່ນ້ອງໝົດ. ຍາດຕິພີ່ນ້ອງເບິດເລີຍແຖວນີ້. ໂດຍ. ໂອ້ຍເນາະ ພີ່ນ້ອງ ແຊວໆຢູ່ ແຕ່ໄດ້ ນັ້ນ ເຮັດມາອີກແລ້ວ ຕົ້ມໂລດນະນ້ອງ. ນັ່ງຢູ່ໄປເຈົ້ານະ. ຕົ້ມ ກຳນີ້ຕົ້ມໂລດ. ໄປນັ່ງເຂົ້າໄປພຸ້ນໄປ. ນັ່ງສຳພາດກັນຢູ່ໄປ. ຕົ້ມໂລດ ກຳເປັນແນວນີ້ນະ. ໄກ່ໃຜນີ້ນະ? ໂອ້ ໄກ່ໃນບ້ານນີ້ແຫຼະ. ໄກ່ໃນບ້ານນີ້. ໂດຍ. ໂອ້ຍເນາະ ຂໍຊື້ນຳເພິ່ນຊະ. ເຂົາເຈົ້າບໍ່ຂາຍດອກ. ຮະ? ເຂົາເຈົ້າບໍ່ຂາຍ. ເຂົາເຈົ້າບໍ່ຂາຍ. ໂດຍ. ຄັນເພິ່ນຂາຍກໍຊິແພງແລ້ວເນາະ. ໂຕເທົ່າໃດເດ້ ເຂົາວ່າຊິຂາຍອະເນາະ. ລ້ຽງບໍ່ແບ້ຫົວ? ຫຶ? ລ້ຽງບໍ່ແບ້? ກໍຢາກລ້ຽງ ຢາກລ້ຽງຢູ່. ໂດຍ. ໃນເຮືອນນະ ໃນເຮືອນເຈົ້າບໍ່ໄດ້ມີບໍ່? ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ໂຕເທົ່າໃດເພິ່ນຂາຍຢູ່ພີ້ເຮີ້ຍ? ມາ ມາ. ຮະ? ອ້າວ ເຈົ້າກໍໄດ້ເນາະ ເຂົ້າໄປ ເຂົ້ານອນບໍ່ໄດ້ກໍຍັງເຂົ້າໄປຢຽບຢູ່ເນາະ. ໂອ້ຍ ໝາເຈົ້າບໍ່? ບໍ່. ບໍ່ແມ່ນອີກ. ໂດຍ. ນັ້ນນະເນາະ. ເອົາ ມາອີກເດີເອີຍ ມາອີກແລ້ວ. ໃຫ້ວ່າບໍ່ໄດ້ໄປຊະດອກ ເບິ່ງຄັກແລ້ວ ຊິໄດ້ໄລ່ແຕ່ໄກ່ນີ້ແຫຼະ ໃຫ້ວ່າເບິ່ງຄັກແລ້ວ. ເອົາ ຜູ້ທາງພຸ້ນກໍພັດຈວດຈວດຢູ່. ອັນຕາກນີ້ແລ້ວບໍ່ແລ້ວ ອັນຕ້ອງໄດ້ພັດອີກບໍ່? ໂດຍ. ເຮົາພັດເອົາເຂົ້າລີບມັນອອກນະ. ແມ່ນ. ມັນກໍຊິບໍ່ປານໃດເດ້ຊະເນາະ ຄຳເວົ້ານັ້ນນະ ເພາະວ່າອັນນີ້ນີ້ ຕາມທີ່ບໍ່ຕູນເຫັນນະ ປະມານສອບໜຶ່ງ ຖ້າວ່າພັດກັ່ນກອງເອົາແຕ່ເຂົ້າທີ່ຕຶງໆນັ້ນ ກໍຊິໄດ້ຢູ່ປະມານເຄິ່ງນີ້ແຫຼະ ປະມານນັ້ນບໍ່? ແມ່ນ. ຕໍ່ສອບໜຶ່ງຫັ້ນເດ້. ແມ່ນ. ເພາະວ່າເຂົ້າມັນລີບຫຼາຍເນາະ. ໂດຍ. ສ່ວນຫຼາຍມັນບໍ່ຄ່ອຍເຕັມປານໃດເນາະ ເຂົ້າໄຮ່ນີ້ ຫຼືວ່າບໍ່ຮູ້ວ່າມັນຊິເປັນຄືກັນບໍ່ພີ່ນ້ອງເອີຍ. ຊາຍບໍ່ຕູນເຫັນຂອງນ້ອງນ້ຳເພິ່ນໄດ໋ ເຫັນເພິ່ນພັດເຂົ້າໄປຊີ້ແຫຼະ ເຂົ້າໄຮ່ນີ້. ຫຼືວ່ານາຢູ່ໄຮ່ເຈົ້ານີ້ຊິເຕັມກວ່າບໍ່? ມັນກໍຄືກັນຫັ້ນແຫຼະ. ຄ້າຍໆກັນ. ໂດຍ. ເພາະວ່າສ່ວນຫຼາຍຫັ້ນນະພີ່ນ້ອງ ບໍ່ຕູນເຫັນຢູ່ໃສກໍແບບດຽວກັນເບິດເລີຍ. ມັນກໍເຕັມແດ່ບໍ່ເຕັມແດ່ ເຂົ້າລີບເຂົ້າໝາກກາງຈັ່ງຊີ້. ໂດຍ. ກ່ອນຊິເກັບນີ້ກໍຕ້ອງຜັດກ່ອນບໍ່? ບໍ່. ຮະ? ຖ້າໃຫ້ມັນແຫ້ງແລ້ວຈຶ່ງຜັດ. ຖ້າໃຫ້ມັນແຫ້ງກ່ອນ. ໂດຍ. ຕາກໄດ້ຈັກຊຸດແລ້ວນີ້? ສອງ ຕາກແຕ່ມື້ວານ. ຕາກມື້ວານນີ້ກໍຕາກ. ໂດຍ. ມື້ນີ້ກໍຕາກ. ໂດຍ. ແຕ່ຍັງບໍ່ແຫ້ງ. ແຕ່ຍັງບໍ່ແຫ້ງຢູ່. ແມ່ນ ແດດມັນບໍ່ໄດ້ແຮງປານໃດ. ມັນແດດບໍ່ແຮງ. ໂດຍ. ບາ ອ້າຍວ່າຮ້ອນຢູ່ເດ້. ຕາກແຕ່ເຊົ້າພຸ້ນວ່າລະ. ແມ່ນ. ຊ່ວງເຊົ້າໆນີ້ຄືຈັ່ງວ່າແດດຢູ່. ເປັນແດດ ຝົນຊ່ວງຊິຕົກມື້ເຊົ້ານີ້. ເຊົ້ານີ້ນະ ຕົກຢູ່ບໍ່ຢູ່ພີ້ກະ? ມັນຊິຕົກ. ມັນຄຶ້ມຊື່ໆ. ແມ່ນ. ແຕ່ມັນກໍບໍ່ໄດ້ຕົກ. ແມ່ນ. ມາແດດຊ່ວງບ່າຍໆນີ້ເດ້ນີ້ເນາະ. ແມ່ນ. ສະແດງວ່າຍັງບໍ່ທັນໄດ້ແລ້ວເດ້ນີ້ ຕ້ອງໄດ້ຕາກອີກຮອບບໍ່ນີ້? ແມ່ນ. ຕາກໃຫ້ມັນແຫ້ງຄັກໆ ແລ້ວກໍຈັ່ງຄ່ອຍຜັດເນາະ. ແມ່ນ. ຫາກເບິດທາງໜຶ່ງທາງໜຶ່ງ. ໂອ້ຍ ຫົວເອີຍ ພຸ້ນ ມາອີກແລ້ວ ອາບໆໆໆ ເພິ່ນວ່າ ຂອງໂປດເພິ່ນເດ້ນີ້. ໄປໃສບໍ່ໄດ້ ຄືເວົ້າແຫຼະພີ່ນ້ອງມຶງນີ້ ຕ້ອງໄດ້ເຜົາໄດ໋ ເພາະວ່າຕ້ອງຕາກໃຫ້ມັນແຫ້ງຄັກໆກ່ອນ. ແຕ່ວ່າມິດເພິ່ນນະ ນ້ອງຫົວ. ໂດຍ. ຖ້າສົມມຸດວ່າເອົາເມືອປູກກັນຢູ່ນາອ້າຍນີ້ໄດ້ຢູ່ບໍ່ນີ້? ມັນກໍຊິໄດ້ຢູ່ບໍ່? ເຂົ້າໄຮ່ນີ້ນະ. ຖ້ານາມັນແຫ້ງມັນກໍໄດ້. ຮະ? ນາແຫ້ງບໍ່ມີນ້ຳ ເຂົ້າໄຮ່ນີ້ນະ. ບໍ່? ເອົາ ຖ້າວ່າມີນ້ຳຢູ່ນີ້ ມັນເປັນແນວໃດ? ຖ້າມັນມີນ້ຳມັນກໍບໍ່ເປັນ. ບໍ່ເປັນໝາກ? ໂດຍ ມັນບໍ່ອອກ. ເວົ້າໄປແລ້ວບາດນີ້ ຮະ? ເວົ້າອີ່ຫຼີ. ກໍບໍ່ຮູ້ ບໍ່ເຄີຍໃສ່ໃນນາ. ມີແຕ່ນາແບບມັນແຫ້ງບໍ່ມີນ້ຳ ເຂົາຈຶ່ງໃສ່ເຂົ້າໂຕນີ້ມັນໄດ້. ຊິເວົ້າງ່າຍໆກໍຕ້ອງນານູນນະເນາະ. ແມ່ນ. ນາແບບນ້ຳບໍ່ຄ່ອຍຂັງນະເນາະ. ແມ່ນ. ແຕ່ວ່ານາອ່າງນາທາມນີ້ນ້ຳຂັງນີ້ຊິບໍ່ຄ່ອຍອອກບໍ່? ແມ່ນ. ແມ່ນບໍ່ເນາະ? ແມ່ນ. ເຄີຍບໍ່? ບໍ່ເຄີຍໃສ່ໃນນາ. ບໍ່ ບໍ່ຕູນຄິດວ່າແບບວ່າເຮົາມາຫວ່ານຄືເຂົ້າເຮົາແບບທົ່ວໄປນະ ແບບວ່າຫວ່ານກ້າຫວ່ານຫຍັງນະ ເຮົາກໍລຳເອົາແບບ ຄືແບບທົ່ວໄປນີ້ແຫຼະວ່າຊັ້ນຊະ ແບບເຮົາບໍ່ມີນານູນນາຫຍັງນະ ນາອ່າງນາພຽງຈັ່ງຊີ້ ກະວ່າໄດ້ບໍ່ເຈົ້າວ່າ? ບໍ່ຮູ້. ໂອ້ໂຫ. ໂດຍ. ແມ່ນຫຍັງພີ່ນ້ອງເອີຍ ບໍ່ຕູນຢາກລອງເບິ່ງຢູ່ ເພາະວ່າມິດມັນນີ້ ມິດມັນຊິແຕກຕ່າງກັນກັບມິດເຂົ້າຢູ່ເຂົ້າໄຮ່ກັບເຂົ້ານານະ. ອັນນີ້ມັນຊິອອກມິດໃຫຍ່ໆ ປຸ້ມໆ ເນາະ. ແມ່ນ. ແຕ່ວ່າຢູ່ທາງນາພຸ້ນພັດມັນຫຍັງເດ້ນະ ເພິ່ນຫິ້ວຫຍັງເຄີຍມານະ ຄືຈັ່ງວ່າພາຍປືນແກັບຄັກແທ້ ມາແຕ່ຫາກິນບໍ່? ແມ່ນ. ພໍດີຢູ່ນາມັນຊິມີເຂົ້າກາງ ເຂົ້າລໍ ເຂົ້າງັນ ຈັ່ງຊີ້ນະ. ແລ້ວກໍມິດມັນກໍຊິນ້ອຍໆ ຍາວໆ ມັນບໍ່ມິດໃຫຍ່ຈັ່ງຊີ້. ໂດຍ. ນັ້ນນະ ກໍເລີຍວ່າຢາກລອງເບິ່ງ ຖ້າວ່າມັນໄດ້ແລ້ວ ຢາກຊິຂໍຊື້ພັນມັນນະ ເມືອລອງຫວ່ານເບິ່ງຈັກໜ້ອຍ ຈັກກະບຸງໜຶ່ງຈັ່ງຊີ້. ບໍ່ ຖ້າອ້າຍຢາກໃສ່ ນ້ອງກໍໃຫ້ເອົາເມືອປູກລອງເບິ່ງ. ບໍ່ເອົານະ ຊິຂໍຊື້ດຽວນີ້. ບໍ່. ຊິຂໍຊື້ເອົາໄດ໋ນີ້ ເອົາຈັກກະຍັງໜຶ່ງ ກະບຸງໜຶ່ງນີ້ ໄປຫວ່ານເບິ່ງ ເອົາຈັກໜ້ອຍໆ ແລ້ວກະເອົາໄວ້ທົດລອງຫັ້ນນະ ລຳເບິ່ງໃຫ້ນີ້ ວ່າມັນຊິເປັນແບບໃດຫັ້ນນະ ມັນຊິຮວງຍາວມິດໃຫຍ່ຄືກັນຢູ່ບໍ່ຫັ້ນນະ ກໍຊິວ່ານີ້ ຢາກລອງເບິ່ງຊື່ໆ ຫາກແຕ່ຄົງຊິຍັງບໍ່ພ້າວດອກຕອນນີ້ ທັນໃດ ພຸ້ນແລ້ວ ເດືອນ 6 ຕົກກ້າພຸ້ນແລ້ວ. ເອົາ ກໍເອົາເມືອໄວ້ ເອົາເມືອປະຢູ່ເຮືອນ ເອົາເມືອປະໄວ້ຢູ່ເຮືອນ. ແບບບັດຍາມເຂົ້າກ້າແລ້ວກໍຈຶ່ງອັນນັ້ນ. ດຳນາເປັນຢູ່ບໍ່? ເປັນຢູ່. ເຮັດເປັນຢູ່? ໂດຍ. ກ່ຽວເຂົ້າກໍເປັນ? ເປັນຢູ່. ຢ້ານວ່າ ຢ້ານເປັນຕາຫູດນັ້ນນະ. ບໍ່ ເປັນຢູ່ ເຄີຍໄປ ຮັບຈ້າງ ກ່ຽວເຂົ້ານ້າສາວ. ຢູ່ໃສເອີຍ? ຢູ່ພຸ້ນ ນ້າສາວໃນບ້ານນີ້ ແຕ່ວ່ານ້າເຂົາຢູ່ນອກ. ບໍ່? ກໍລຳເອົາຄືກັນແມ່ນບໍ່? ແມ່ນ ເອົາແຮງ ເພິ່ນເອົາແຮງເຮົາເດ້ ໄປຮູດເຂົ້າເຮົາລະ ບັດຍາມກ່ຽວເຂົ້າເຂົາເຈົ້າລະໄປສົ່ງແຮງເຂົາເຈົ້າ. ເວລາ ຍາມດຳນາກໍຄືກັນ ແບບເຂົາໄປເສຍຫຍ້າເຮົາລະໄປດຳນາເຂົາເຈົ້າ. ແບບວ່າເຮົາເອົາແຮງເຮັດວຽກຂອງເຮົານີ້ແລ້ວລະ ແມ່ນ ບັດຍາມເພິ່ນເຮັດລະເຮົາກໍໄປຊ່ອຍເພິ່ນ. ແມ່ນ. ຫາແຮງກັນ ເອົາແຮງກັນເນາະ. ແມ່ນ. ຢູ່ ເຜີບໍ່ໄດ້ແລ້ວນີ້ ຕົ້ມຊະນະລະ ຕົ້ມຊະນະ. ຕົ້ມໄດ້ໄກ່ເຂົາເຈົ້າ ໄກ່ໃຜ? ບໍ່ຮູ້ ໄກ່ໃນບ້ານນີ້ ໄກ່ໃນບ້ານນີ້. ໂດຍ. ໂອ້ຍ ເຮັດໄດ້ຊະເນາະ ຕົ້ມໂລດແຫຼະ ໄປບອກມາກິນແຕ່ເຂົ້າເຮົາເນາະ. ຕົ້ມ ເຂົາເຈົ້າກໍໃຫ້. ເປັນຈັ່ງໃດ ໄຂ່ໄດ້ຈັກລູກແລ້ວ ໄກ່ເຈົ້ານະ ຈັກໝາກແລ້ວ? ໄຂ່ສອງໜ່ວຍແລ້ວ. ສອງໜ່ວຍແລ້ວ. ໂດຍ ໄຂ່ມື້ນີ້. ຮູ້ຢູ່ບໍ່ວ່າໂຕໃດເປັນໂຕໄຂ່ນະ? ບໍ່ເຫັນຕອນມັນໄຂ່. ບໍ່? ໂດຍ. ບໍ່ວ່າເຮີ້ຍ ບໍ່ໄດ້ເບິ່ງຈັ່ງນີ້ນະ. ເບິ່ງແຕ່ຕອນມັນໄຂ່ ບໍ່ໄດ້ເບິ່ງຕອນມັນອອກ. ໃຫ້ວ່າອີກເທື່ອໜຶ່ງນີ້ຊິຮູ້ກໍຕໍ່ເມື່ອຕອນມັນຊິຟັກໄຂ່ນີ້. ເອົ້າ ແມ່ນບໍ່ລະ? ຊິຮູ້ໄດ້ແຫຼະນີ້ວ່າແມ່ໃດໄຂ່ກັນແທ້ຫັ້ນນະ. ຄັນແມ່ນັ້ນກົບລົງຢູ່ໃນຮັງນະ ແມ່ນລະ ແມ່ນັ້ນແຫຼະ. ຄົງຊິບໍ່ແມ່ນແມ່ເຖົ້າລະຫວາເນາະ. ເອີ ຄົງຊິເປັນແມ່ໜຸ່ມຫັ້ນນະເນາະ. ແມ່ນ. ໂຕທີ່ວ່າມັນກຳລັງອັນຊິໄຂ່ຫັ້ນແຫຼະພີ່ນ້ອງ. ໄດ້ຊື້ມາເພີ່ມອີກຢູ່ບໍ່? ເຂົາເຈົ້າຍັງຈັບບໍ່ໄດ້. ຍັງຈັບບໍ່ໄດ້ຢູ່. ໂດຍ. ໃສເຮືອນຫຼັງໃດເຮີ້ຍ? ພຸ້ນຢູ່ນອກ ຢູ່ນອກ ໃກ້ໂຮງຮຽນຫັ້ນ ໃກ້ກັບໂຮງຮຽນ. ມັນນອນຢູ່ໃສ ຕົ້ນໄມ້ພຸ້ນນະ? ແມ່ນ ນອນຢູ່ກົກໄມ້. ເຊືອກຄ້ອງໂລດເປັນຫຍັງ? ເຊືອກຄ້ອງເອົາໂລດເປັນຫຍັງ? ເອົ້າ ເຮັດໃດມັນຈັບຍາກເນາະ. ແມ່ນ. ໄກ່ສ່ວນຫຼາຍມັນມີແຕ່ ເພິ່ນບໍ່ໄດ້ໃຫ້ມັນນອນຄອກບໍ່? ບາງທີ ບາງເຮືອນກໍນອນໃນຄອກ ບາງເຮືອນກໍ ມັນນອນໃນກົກໄມ້ ມັນບໍ່ນອນຄອກເດ້. ບໍ່? ເຂົາວ່ານອນຢູ່ຕົ້ນໄມ້ຕົ້ນຕອກນີ້ ມັນສ່ວນຫຼາຍກໍຢາກເຮແຫຼະໄກ່ ຄັນປະເພດນັ້ນເນາະ. ຖ້າວ່າຢູ່ໃນຄອກໃນເຮຈັ່ງຊີ້ນີ້ ຊິຮູ້ຢູ່ຫັ້ນນະ. ມີແຕ່ວ່າລໍເອົາອີກເນາະ. ໂດຍ. ຊິຊື້ມາເພີ່ມຈັກໂຕ? ຍັງສອງໂຕ. ຮະ? ສອງໂຕ. ສອງໂຕ. ໂດຍ. ຊິເອົາໂຕແມ່ອີກບໍ່? ແມ່ນ. ໂຕແມ່ ຄຳວ່າຊື້ມາໄດ້ຄົບສອງໂຕແລ້ວ ລວມເປັນເທົ່າໃດບັດ? 10 ໂຕ. 10 ໂຕເລີຍ. ໂຕແມ່ຫັ້ນແປດໂຕ ໂຕຜູ້ສອງໂຕ ເປັນ 10 ໂຕ. ໂອ້ ຊິເອົາມາເພີ່ມອີກ ໂຕຜູ້ນັ້ນໂຕໜຶ່ງ. ບໍ່ ໂຕຜູ້ໄດ້ແລ້ວສອງໂຕ ຍັງ ໄດ້ແລ້ວ ໂຕແມ່. ເອົາມາໃໝ່ເລີຍ. ໂດຍ. ໃສຢູ່ໃສ? ເອົາມາມື້ນີ້. ມື້ວານ ມື້ຊືນນີ້. ວານຊືນນີ້. ເອີ ມື້ວານນີ້. ເອີ ໄລ່ເປັດກ່ອນລະ. ກັບມາອີກມື້ນີ້ບໍ່ເຫັນເດ້ນະ ເບິດເດ້ແຈໜຶ່ງນະ. ເອີ ບໍ່ຈັກແບ້ ບໍ່ຈັກອັນໄກ່. ອໍ ນ້ອງເຮີ້ຍ ມຶງນີ້ ຖ້າໄດ້ແບ້ຈັ່ງຊີ້ນີ້ ອ້າຍວ່າຊິໄດ້ເງິນໄວຢູ່. ເອົ້າ ນີ້ ໂຕເທົ່າໃດເພິ່ນຂາຍຢູ່ພີ້? ບໍ່ຮູ້. ແພງຢູ່ເດ້ນີ້ເນາະ ມີແຕ່ແມ່ງາມນະ ມຶງນີ້ ເຈົ້າດຽວນີ້ ໂອ້ ຫຼາຍລ້ານເຕີບນີ້. ເອົ້າ ມີແຕ່ບໍ່ຕ່ຳກວ່າລ້ານປາຍເດ້ນີ້ພີ່ນ້ອງ 2,000 ກວ່າບາດພຸ້ນເດ້ນີ້. ເບິ່ງແດ່ແບ້ເຖິກກະ ໂຕນີ້ໄດ້ແຮງແພງນະ ມີແຕ່ໂຕງາມ. ແບ້ເຖິກລະ ໜຶ່ງ ສອງ ສາມ ສາມສີ່ໂຕພຸ້ນ ບໍ່ຕ່ຳກວ່າລ້ານຫ້າ ລ້ານຫົກພຸ້ນເດ້ນີ້ນະ. ໂອ້ ເອີ ໄປ ດຽວໄປເບິ່ງກັນໄກ່ຜູ້ລາວກ່ອນ ມັນບໍ່ຕີກັນບໍ່ນ້ອງ? ຕັ້ງແຕ່ເຂົາເອົາມາແຕ່ແລກນັ້ນ ຕອນເອົາເຂົ້າມັນກໍຕີກັນຢູ່ ແຕ່ມັນຢູ່ເລີຍ ບໍ່ໄດ້ຕີກັນ. ບໍ່? ແລກໆ ອະຕີກັນຢູ່. ໂດຍ. ບັດນີ້ຢ່າແລ້ວບໍ່ບາດນີ້ນະ? ໂດຍ. ໃສເຮີ້ຍ ພັນໃດນະ? ອັນນີ້ ໂຕຜູ້. ເອີ ໂຕຜູ້ນ້ອຍນີ້. ແມ່ນ. ໂອ້ ໜຸ່ມຫຼໍ່ ຍັງນ້ອຍຢູ່ຊະນ້ອຍເນາະ. ໂດຍ. ອັນນີ້ບໍ່ມາໃໝ່ນະ? ບໍ່ ໂຕຜູ້ຫັ້ນ ນະ. ບໍ່ ອັນໂຕນ້ອຍນີ້ນະ. ໂຕນ້ອຍໃສ? ນີ້ ຊຸມມັນນີ້ເປັນບ່າວແວງນີ້. ບໍ່ ເອົາມາແຕ່ດົນແລ້ວ ບໍ່ໄລ່ຊື່. ໂອ້ ສະແດງວ່າມັນດີເນາະ. ມັດແໜ້ນແລ້ວບໍ່ນີ້? ນີ້ເດີ ອ້າຍຊິບອກ ມີເຟືອງບໍ່? ຄັນມີເຟືອງແຫຼະ ມີເຟືອງແຫຼະ ອັນທີ່ເພິ່ນປັ່ນນັ້ນເດ້ ເຟືອງປັ່ນເຂົ້າຫັ້ນນະ ເອົາມາຢາຍໄວ້ໃຫ້ມັນສະ ໃຫ້ມັນດິ້ນນະ ແຕ່ເຮົາກໍບໍ່ຕ້ອງໃສ່ຫຼາຍຫັ້ນນະ. ມີຢູ່ບໍ່? ເອົາມານີ້ ວາງໄວ້ຢູ່ແຖວນີ້ນະ. ໂດຍ. ມັນຈັ່ງຊິນັ້ນ. ນີ້ຮັງໄຂ່ເພິ່ນ ພີ່ນ້ອງເອີຍ ເຮັດຮຽບຮ້ອຍເນາະ. ໃສລະໄຂ່ມັນນະ? ຫຶ? ໄຂ່ມັນຢູ່ໃສ? ຢູ່ໃນຮັງນັ້ນບໍ່? ຮັງໃດ? ນ້ອຍລັກແລ້ວບໍ່? ມັນເດ້ຢູ່ໃນຮັງ. ເອີ ຢູ່ໂຕນັ້ນບໍ່? ແມ່ນ. ກໍນຶກວ່າອັນນັ້ນນະ ມັນຄົນລັກໄປກິນແລ້ວບໍ່ຈັກ. ຂັງໄວ້ກ່ອນຊ່ວງນີ້ເນາະ. ໂດຍ. ໃຫ້ມັນລຶ້ງ ໃຫ້ມັນຫຍັງ ແລ້ວກໍຈັ່ງຄ່ອຍ ຢ້ານມັນຕິດຜາກ ເພາະວ່າໃນບ້ານນີ້ໄກ່ຕິດຜາກຫຼາຍເດ້. ບໍ່? ແມ່ນ ຕ້ອງ ກໍເລີຍບໍ່ກ້າປ່ອຍ. ຕ້ອງຊື້ຢາເລີ່ມໃຫ້ມັນກິນເດີ ຢາປະສົມໃສ່ກັບນ້ຳນັ້ນນະ ແລ້ວກໍຈັ່ງຄ່ອຍມາໄວ້ໃຫ້ເພິ່ນກິນ. ຖ້າຈັ່ງຊັ້ນນັ້ນ ຄືເວົ້າແຫຼະ ຢ້ານບໍ່ລອດ. ງົວໃຜຊັ້ນມາລະບາດນີ້? ງົວພໍ່ເຖົ້າ. ງົວພໍ່ເຖົ້າ. ໂດຍ. ມີໂຕຕຸ້ຍນ້ອຍເນາະ ງາມບໍ່ດີ. ໂອ້ໂທ້ ຫ້ອງນ້ຳນີ້ອົດໃຈລໍເດີ. ໂດຍ. ດຽວຖ້າທາງທີມງານຂຶ້ນມາກ່ອນ. ບ່າວບຸນຂຶ້ນມາແລ້ວ. ມາແລ້ວບໍ່? ໂດຍ. ຫັ້ນເດ ອົດເອົາ ອົດເອົາ ອົດໃຈລໍ ຈັກໜ້ອຍກໍໄດ້ໃຊ້ງານມັນແຫຼະ. ໃຊ້ງານຄືເກົ່າ ຕ້ອງໄປຫາບນ້ຳເຊອີກ. ຍາກໂຕນີ້ແຫຼະເນາະນ້ອງເນາະ. ແມ່ນ. ນ້ຳໃນນີ້ແຫຼະພີ່ນ້ອງ ຊິວ່າຈັ່ງໃດ ຕ້ອງໄປເອົານ້ຳເຊມາໄວ້ລ້າງ ມາໄວ້ໃຊ້ ໄວ້ຊ່ອຍ ເບິດແລ້ວກໍຕ້ອງໄປເອົາອີກ. ແມ່ນ. ໄກຊ້ຳເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ເອົາ ຊັ້ນພໍດີແຫຼະ ດຽວທາງອັນອ້າຍໄດ້ຊື້ກັບເຂົ້າມາຕ້ອນຢູ່ມື້ນີ້ ຢູ່ຖ້າເດີ ດຽວໄປເອົາມາໃຫ້ເດີ. ໂດຍ. ພໍແຫຼະ ເກງໃຈນ້ອງເພິ່ນຢູ່ໃດ ເຫັນວ່າກໍໄດ້ເນາະ. ຖ້າຈັກໜ້ອຍໜຶ່ງ ພີ່ນ້ອງ ເອົາເຂົ້າມາໃຫ້ນ້ອງເພິ່ນກ່ອນ. ຢູ່ໃສໝາກເລື່ອຍ? ເດ້ ໝາກເລື່ອຍ. ໃສ? ວ່າຊິຍ່າງພຸ້ນ ເພິ່ນມາພີ້ລະບາດນີ້ ມາຫຍັງນີ້? ເກັບພິກ. ແມ່ນ. ເກັບພິກ. ຢູ່ໃສໝາກເລື່ອຍ? ເຈົ້າບໍ່ຈັກໝາກເລື່ອຍບໍ່? ເອີ້ນແນວໃດ? ອາດຊິຮູ້ຢູ່ ມາພີ້ ອ້າຍເຫັນຢູ່ ນີ້ ອ້າຍເຫັນແວບໆຢູ່ ບ້ານອ້າຍເອີ້ນໝາກເລື່ອຍ ນີ້ ນີ້ຕົ້ນມັນນະ ນີ້. ບ້ານເຈົ້າເອີ້ນຫຍັງ? ສະບົວຕອດ. ຮະ? ສະບົວຕອດ. ສະບົວຕອດ. ໝາກເລື່ອຍບ້ານອ້າຍເອີ້ນນະ. ເຄີຍກິນຢູ່ບໍ່ນີ້? ເຄີຍ. ເຄີຍຢູ່. ໂດຍ. ສະບົວຕອດ. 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 ໂອ້ຍ ພີ່ນ້ອງເອີຍ ດິ້ນມັນບໍ່ໄປນຳນາ ກໍມັນນີ້ນະ ເນາະ. ເອົາ ນີ້ແຫຼະບ້ານເຮົາ ຊ່ວງນີ້ແຫຼະເພິ່ນລວກຕົ້ມອັນນັ້ນກໍໄດ້ ອອກພັນສາກະມີໝາກແກ່ ມັນກະມິດດຳໆມັນເດ້ພີ່ນ້ອງ. ເກັບໄປຫຍັງໝາກພິກນີ້? ເອົາໄປຕຳແຈ່ວ. ໄວ້ຕຳແຈ່ວ. ໂດຍ. ລົກຢູ່ເນາະ ແຕ່ໝາກມັນບໍ່ງາມປານໃດ. ໝາກນ້ອຍ. ໝາກນ້ອຍໆໜຶ່ງ ຄັນມັນເຖົ້າແນວນີ້ນະ ມີແຕ່ຫັກອອກໂລດຫຼາຍ. ຂອງເຈົ້າເອງບໍ່? ບໍ່ ຂອງນ້າບ່າວ. ຂອງນ້າບ່າວ. ໂດຍ. ຂອງເຈົ້າເອງ ຫັກຕົ້ນມັນອອກໃຫ້ມັນແຕກໃໝ່. ແຕກຄືກັນໄດ໋ນີ້ນະ. ປີນີ້ຊິເຮັດສວນປູກໝາກແຕງ. ເຈົ້ານະ? ຈາກໃສໄປໃສນີ້? ຮະ? ພຸ້ນເຮັດໃກ້ຄອກໄກ່ຫັ້ນແຫຼະ. ເຮັດໃກ້ໆຄອກໄກ່ຫັ້ນບໍ່? ແມ່ນ. ຊິປູກໝາກແຕງ. ໄວ້ປູກໝາກແຕງໝາກຖົ່ວ. ແມ່ນ. ພໍໄດ້ຕຳເນາະ. ໄຄກວ່າເຮົາອັນ ມີນ້ຳໄຄແນ່ເນາະ ສະບາຍ. ແມ່ນ. ບໍ່ມີນ້ຳ. ໂຕນີ້ແຫຼະ ເຮັດສວນບໍ່ມີນ້ຳມັນກໍຍາກ. ບັນຫາມັນ ນ້ຳແຫຼະປັດໄຈຫຼັກໆສຳຄັນນີ້ແຫຼະພີ່ນ້ອງເອີຍ. ຊິເຮັດຫຍັງກໍໄດ້ ຕ້ອງນ້ຳ ມີນ້ຳແລ້ວກໍຍັງໄຄຢູ່ ຢາກເຮັດນັ້ນເຮັດນີ້ ປູກຜັກປູກຫຍ້າ ຊ່ວງແລ້ງໆກໍໄດ້ຄືກັນຫັ້ນນະ ກໍຊິວ່ານີ້ ເພາະວ່າໄປຫາບແຕ່ຢູ່ແຄມເຊພຸ້ນກໍ ໂຍະ ຄືວ່າແດ່ເນາະເຮີ້ຍ. ຫາບນ້ຳກິນແດ່ ນ້ຳຊິຫົດຜັກນະບໍ່ໄຫວ. ທັງນ້ຳກິນ ທັງນ້ຳຫົດຜັກ ທັງນ້ຳໃຊ້ເນາະ. ໂຕນີ້ແຫຼະສຳຄັນເລີຍແຫຼະ ແຕ່ລະມື້ ແຕ່ລະມື້ ກໍມີແຕ່ເຈົ້າໄດ້ໄປຫາບນີ້ເນາະ. ໂດຍ. ເອົາລະ ເອົາ ລາບຊີ້ນເດີ. ຂອບໃຈ. ໂດຍ ລາບຊີ້ນສຸກແລ້ວ ບໍ່ໄດ້ເອົາດິບ ເອົາສຸກມາໃຫ້. ບໍ່ ຊື້ມາຝາກກໍໄດ້. ບ້າ ບໍ່ເປັນຫຍັງ ອັນນີ້ກໍນ້ຳໃຈອ້າຍ. ໂດຍ ແຕ່ໂຕຫາເຂົ້າສູ່ກິນກໍຍັງນ້ຳໃຈໂຕ. ກໍເຮັດໄດ້ຊັ້ນ ກໍນ້ຳໃຈຊຶ່ງກັນແລະກັນເນາະ ແມ່ນບໍ່ລະ? ໂດຍ. ບໍ່ເປັນຫຍັງດອກ ອ້າຍຊື້ມາຝາກມາຕ້ອນນີ້ແຫຼະ ບາງເທື່ອອ້າຍກໍຍັງກິນເຂົ້ານຳເຈົ້າຢູ່ເດ້. ໄປໆ ຊັ້ນລະ ໄປ ອ້າຍຈະໄດ້ຂໍຈົບຄລິບກ່ອນບາດນີ້ ຢູ່ດີມີແຮງ. ໂດຍ ສະບາຍດີ ສະບາຍດີລະ ສະບາຍດີ. ເອົາ ຂໍໄມອ້າຍແດ່. ດຽວໄປຕຳແຈ່ວຊັ້ນບໍ່? ໂດຍ. ໄວ້ກິນແລງເນາະ. ພໍດີແລ້ວ ໄປສູ່ນ້ອງສູ່ຕູ້ແມ່ກິນເດີ. ກັບເຂົ້າພີ່ນ້ອງເອີຍ ທາງບ່າວຕູນຊື້ມາຕ້ອນມາຝາກທາງນ້ອງເພິ່ນເນາະ. ໄປ ພີ່ນ້ອງ ທາງບ່າວຕູນກະຊິໄດ້ຂໍລ່ຳລາ ແລ້ວກໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ກ່ອນອື່ນພີ່ນ້ອງເອີຍ ຈັ່ງໃດກະຊ່ອຍເນາະ ພໍ່ແມ່ພີ່ນ້ອງພິຈາລະນາເບິ່ງຊ່ອຍກັນ. ປັດໄຈຫຼັກໆເລີຍກະແມ່ນນ້ຳແຫຼະພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນເນາະ FC ຫຼາຍໆທ່ານກະຄອຍເຊຍ ຄອຍໃຫ້ກຳລັງແຮງໃຈ ລຸ້ນວ່ານ້ອງເພິ່ນນີ້ຊິມີຜູ້ໃຫຍ່ໃຈດີທ່ານໃດວ່າຊັ້ນ ຊິຍື່ນມືເຂົ້າມາຊ່ອຍເຫຼືອ ເຈາະນ້ຳເຈາະໃນໃຫ້ທາງຄອບຄົວນ້ອງຫົວວ່າຊັ້ນເນາະ ນ້ອງຫົວ ພີ່ນ້ອງເອີຍ. ກະວິງວອນບ່າວຕູນກະໄດ້ ກະນີ້ແຫຼະ ທ່ານໃດເນາະ ຢາກຊົດຊ່ອຍທາງນ້ອງເພິ່ນ ກະຍິນດີ ທາງບ່າວຕູນກະໄດ້ ຍິນດີເປັນສະພານບຸນໃຫ້ເນາະ. ເອົາ ທ້າຍໆຄລິບນີ້ກະຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີ ໄປ.